ເອົ້າ ຕອນນີ້ທາງຊ່າງເພິ່ນກະມາລົງມືເທກັນເປື້ອນ ຫຼືວ່າຕີຜັງຈະຍໍບ້ານໃຫ້ນ້ອງເຕັ້ນໃນມື້ວັນພຸດນີ້ເນາະ ພີ່ນ້ອງເນາະ. ກະຄືການຈະສ້າງບ້ານໃຫ້ນ້ອງເພິ່ນນີ້ກະຈະປະມານ 5 ຄູນ 6 ເນາະ. ທາງຍາວນີ້ຈະເປັນ 6 ແຕ່ວ່າທາງຕັດໄປຊິຈະເປັນ 5 ແມັດ ເຮືອນສອງຫ້ອງເນາະ. ກະຄືການຕັ້ງນີ້ກະຈະເປັນວັນພຸດຊິມານີ້ ເຊິ່ງມື້ນີ້ກະເປັນວັນຈັນເນາະ ພີ່ນ້ອງເນາະ. ວັນພຸດນີ້ກະຈະທຳການຍໍເສົາຂຶ້ນຫັ້ນແຫຼະ ເວົ້າງ່າຍໆກັນເນາະ ພີ່ນ້ອງ. ອັນນີ້ຈະເປັນເສົາທີ່ຈະຕຽມຍໍພາຍໃນວັນພຸດນີ້ ກະຈະເປັນເສົາເກົ້າຕົ້ນເນາະ ເກົ້າຕົ້ນ. ເສົາກະບໍ່ໃຫຍ່ ແບບວ່າພໍດີເຮັດແບບວ່າສ່ຳແຮງຫັ້ນນະເນາະ ພີ່ນ້ອງເນາະ. ແຕ່ວ່າອັນນີ້ຈະເປັນບ້ານຫຼັງເກົ່າຂອງເພິ່ນເນາະ ເຊິ່ງແມ່ນວ່າ ໂອ້ ຜຸພັງ ຍາມຝົນຕົກຟ້າລົງມານີ້ກະບໍ່ມີບ່ອນຢູ່ບ່ອນເຊົາ ແຕ່ວ່າກະຍັງດີທີ່ຈະຍໍໃຫ້ນ້ອງເພິ່ນໃນເລັວໆນີ້. ດຽວເປັນຈັ່ງໃດກະຖ້າຕິດຕາມຕອນຕໍ່ໄປເດີ ພີ່ນ້ອງ. ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເຊິ່ງເປີດພາບມາຕອນນີ້ກະຈະມາຢູ່ບ້ານຂອງນ້ອງເຕັ້ນເພິ່ນເດີ. ກະຫຼັງຈາກທີ່ມາແຕ່ບ້ານຂອງນ້ອງໂດມເນາະ ເພາະວ່າເຫດຜົນທີ່ເດີນທາງໄປບ້ານນ້ອງໂດມກະນີ້ແຫຼະ ໄປແຈ້ງຂ່າວດີເລື່ອງເບາະແສຂອງພໍ່ນ້ອງໂດມເພິ່ນຫັ້ນແຫຼະເນາະ ພີ່ນ້ອງເນາະ. ກະຫຼັງຈາກທີ່ບ່າວແອນປະກາດໃຫ້ກະບໍ່ໄດ້ຮອດມື້ເນາະ ພີ່ນ້ອງ ຊົ່ວໂມງໜຶ່ງ 2 ຊົ່ວໂມງ ກະໄດ້ຂ່າວຄາວ ຫຼືວ່າໄດ້ເບາະແສແລ້ວ ກະເລີຍມາຖາມຄວາມຮູ້ສຶກຂອງແມ່ນ້ອງໂດມ ແລະກະມາຖາມຄວາມຮູ້ສຶກຂອງນ້ອງໂດມເລັກໆນ້ອຍໆ ເພາະວ່າເພິ່ນກະຍັງບໍ່ທັນໄດ້ຄຸຍກັນເດ້ ພີ່ນ້ອງ. ເພາະວ່າບ່າວແອນນະຍັງບໍ່ມີເຟສບຸກເພິ່ນ ກະເລີຍລໍໄປກ່ອນອີກນິດໜຶ່ງເນາະ ພີ່ນ້ອງເນາະ. ເພາະວ່າພໍ່ແມ່ພີ່ນ້ອງ FC ກະໃຫ້ຄວາມສົນໃຈກະຄ່ອນຂ້າງຈະຫຼາຍເດ້ ກ່ຽວແກ່ກັບເຄສຂອງນ້ອງໂດມເນາະ ພີ່ນ້ອງເນາະ. ກະຄືການທີ່ບ່າວແອນຊ່ອຍເຫຼືອນີ້ ບ່າວແອນຈະຖ່າຍທຸກທາງ ຫຼືວ່າຊ່ອຍເຫຼືອທຸກດ້ານເນາະ ພີ່ນ້ອງເນາະ. ບໍ່ວ່າຊິຊ່ອຍເຫຼືອການຕາມຫາຍາດບໍ່ ບໍ່ວ່າຊິຊ່ອຍເຫຼືອຄົນທຸກຍາກບໍ່ເນາະ ພີ່ນ້ອງ. ສິ່ງໃດທີ່ມັນເປັນການຊ່ອຍເຫຼືອເນາະ ພີ່ນ້ອງ ຊ່ອຍເຫຼືອ ບ່າວແອນຈະເຮັດທຸກທາງ. ຄືການທຳບຸນນີ້ ຜູ້ໃດທຳກັບຜູ້ນັ້ນໄດ້ເດີ ພີ່ນ້ອງເອີຍ. ບໍ່ແມ່ນວ່າຜູ້ໃດທຳແລ້ວຊິໄປເຜື່ອແຜ່ຮອດຄົນອື່ນ ມັນບໍ່ແມ່ນເນາະ ພີ່ນ້ອງເນາະ. ຍົກຕົວຢ່າງ ຄົນໃດກິນເຂົ້າກະຄົນນັ້ນອີ່ມທ້ອງຜູ້ນັ້ນເນາະ ພີ່ນ້ອງເນາະ. ບຸນກຸສົນນີ້ຜູ້ໃດທຳຜູ້ໃດໄດ້ເນາະ ພີ່ນ້ອງ. ຄືການກິນເຂົ້າ ເຮົາກິນເຂົ້າມັນບໍ່ໄປອີ່ມທ້ອງຄົນອື່ນດອກ ພີ່ນ້ອງເນາະ, ມັນຈະອີ່ມທ້ອງຄົນທີ່ກິນນີ້ແຫຼະເນາະ ພີ່ນ້ອງເນາະ. ເຊິ່ງມາມື້ນີ້ກໍໄດ້ມາກັບສາວບຸນເນາະ ພີ່ນ້ອງເນາະ, ເພິ່ນກໍໄດ້ຊວນບ່າວແອນມາເນາະ ພີ່ນ້ອງ. ເຫັນບ່າວແອນບໍ່ມີໝູ່ຄູ່ໄປ ຫຼືວ່າບໍ່ມີທີມງານທາງລາວ ກໍເລີຍຊວນມານຳກັນເນາະ ພີ່ນ້ອງເນາະ. ກໍຄືການມານີ້ເພິ່ນກໍບໍ່ໄດ້ໃຫ້ໃຊ້ນ້ຳມູກນ້ຳມັນດອກ ພີ່ນ້ອງ, ເພິ່ນກໍໃຫ້ມານຳເພິ່ນເນາະ ພີ່ນ້ອງເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງເພິ່ນຫຼາຍໆ. ກໍຄືມາມື້ນີ້ກໍນີ້ແຫຼະ ຈະມາອັບເດດບ້ານຂອງນ້ອງເຕັ້ນເນາະ ພີ່ນ້ອງ, ເພາະວ່າທາງຊ່າງເພິ່ນກໍໄດ້ມາເທກັນເປື້ອນແລ້ວ. ວັນພຸດນີ້ກໍຈະໄດ້ທຳການຍໍເນາະ ພີ່ນ້ອງເນາະ, ທຳການຍໍ ກໍເລີຍຈະມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ກໍໂອເຄ ພີ່ນ້ອງ ບໍ່ເປັນການຊັກຊ້າເສຍເວລາ, ກະຊັ້ນກະຈະເຂົ້າໄປບ້ານຂອງນ້ອງເຕັ້ນຢູ່. ນີ້ແຫຼະເນາະ ພີ່ນ້ອງ ບ້ານນ້ອງເຕັ້ນ ບ້ານຫຼັງເກົ່າເພິ່ນເນາະ ພີ່ນ້ອງເນາະ. ກະສະພາບກະຈະອອກມາແບບນີ້ແຫຼະເນາະ ພີ່ນ້ອງ. ກະຫຼັງຈາກທີ່ຜູ້ໃຫຍ່ເພິ່ນຊ່ອຍເຫຼືອເຂົ້າມາ, ອັນນີ້ຈະເປັນເສົາບ້ານຂອງເພິ່ນເນາະ ພີ່ນ້ອງ, ຈະເກົ້າຕົ້ນເນາະ ເກົ້າຕົ້ນ. ດຽວບ່າວແອນຈະພາພໍ່ແມ່ພີ່ນ້ອງ FC ໄປເບິ່ງບ່ອນທີ່ເພິ່ນຕີຜັງຈະທຳການຍໍບ້ານຂອງເພິ່ນໃນວັນພຸດນີ້ແຫຼະເນາະ. ອັນນີ້ຈະເປັນບ່ອນເພິ່ນຕຽມຕີຜັງຈະຕັ້ງບ້ານໃຫ້ນ້ອງເພິ່ນໃນເລັວໆນີ້ແຫຼະເນາະ. ນີ້ ໂຕນີ້ເພິ່ນຈະເທກັນເປື້ອນໄວ້ແລ້ວເນາະ, ເພາະວ່າເສົາມັນບໍ່ໄດ້ໃຫຍ່ ເພິ່ນກະເລີຍເຮັດນ້ອຍໆ ຊ່ຳນີ້ກະໂອເຄແລ້ວເນາະ ພີ່ນ້ອງ. ກະຄືເຮືອນນີ້ທາງສາວບຸນເພິ່ນເວົ້າເທົ່າໃດ 5 ຄູນ 6 ບໍ່ ຫຼື 6 ຄູນ 7 ນີ້ແຫຼະ, ບ່າວແອນກໍຍັງບໍ່ແນ່ໃຈ. ໜຶ່ງ ສອງ ສາມ ສີ່ ຫ້າ 5 ຄູນ 6 ເນາະ ພີ່ນ້ອງ, ປະມານ 5 ຄູນ 6 ນີ້ແຫຼະ. ນີ້ແຫຼະ ກໍຈະທຳການຕັ້ງບ້ານໃຫ້ເພິ່ນ ພໍໄດ້ຢູ່ພໍໄດ້ເຊົາ, ເພາະບ້ານຫຼັງເກົ່າເພິ່ນກໍບໍ່ຮູ້ວ່າຊິໄປມື້ໃດ. ແຕ່ວ່າໂຕນີ້ກໍເຂົາຊ່ວຍເດ້ ພີ່ນ້ອງນີ້ ເຂົາຊ່ວຍ ກໍເລີຍວ່າທາງສາວບຸນເຂົ້າມາ ກໍເລີຍໄດ້ຮັບການຊ່ວຍເຫຼືອນີ້ແຫຼະ. ຈັ່ງໃດເຮົາກໍດີໃຈນຳເພິ່ນຫຼາຍໆ ຊິໄດ້ບ້ານຢູ່ບ້ານເຊົາເນາະ ພີ່ນ້ອງເນາະ. ກໍຄືທາງນ້ອງເພິ່ນກໍພະຍາຍາມຢູ່ເດ້ ພີ່ນ້ອງ, ແບບວ່າຫາເງິນຫາຄຳ ກໍໄດ້ຊື້ໄມ້ມາຈຳນວນໜຶ່ງເນາະ ພີ່ນ້ອງ, ປະມານ 30 ກວ່າ ເສັ້ນນະພີ່ນ້ອງ. ຫຼັງຈາກທີ່ນີ້ກໍຈະຜ່າກາງ ເພາະວ່າໄມ້ມັນໜ້າໃຫຍ່ເດ້ ໄມ້ໜ້າ 18 ກໍຈະຜ່າໃຫ້ມັນເປັນສອງເສັ້ນ ກໍເລີຍຈະເອົາມາເຮັດນີ້ແຫຼະ ໂຄງຫຼັງຄານີ້ແຫຼະເນາະພີ່ນ້ອງເນາະ. ກໍຄືບ້ານເພິ່ນນີ້ກໍເປັນຊົງໂມເດີນເນາະພີ່ນ້ອງເນາະ ຊົງໂມເດີນ ສອງຫ້ອງນອນ ຫ້ອງນີ້ຫ້ອງນັ້ນ ທາງໜ້າກໍຈະເປັນເກີຍເນາະພີ່ນ້ອງ ເກີຍທາງໜ້າ. ແຕ່ວ່າຕອນນີ້ກໍໜ້າຈະເປັນໂຊນທີ່ແບບວ່າ ເພິ່ນໄວ້ເຮັດຫ້ອງນ້ຳບໍ່ ກະເຮັດຢູ່ໃສກະສຸດແລ້ວແຕ່ເນາະພີ່ນ້ອງເນາະ. ເອົາ ຄັນຊັ້ນກໍຈະເຂົ້າໄປຫາທາງນ້ອງເພິ່ນກ່ອນບາດນີ້. ນີ້ແຫຼະເນາະພີ່ນ້ອງ ຈັກພາກັນເຮັດພີສັງອັນນີ້ນະ. ສຳບາຍດີ ຫົວຄັນໄດ ສຳບາຍດີນະ ສະບາຍດີ ຢູ່ດີ ເຮັດຫົວຄັນໄດ ຕາກເຮືອນມັນສັ່ນກັນເດີນກັບ ກະດີອັນນັ້ນ ເອັນລື່ນແລ້ວພຸ້ນນະ. ເຈົ້ານີ້ເຮັດນ້ອງເຕັ້ນ ບໍ່ ເຮົາຊິຕັດຊື່ໆນະ. ເອົາຕັດລອງເບິ່ງດູຊະ. ເກນຜູ້ເກນພຸ້ນເພິ່ນລະແທກ ເກນໃຫ້ວ່າ ເກນໃຫ້ເພິ່ນເບິ່ງດູ. ເອົາ ກຽນເບິ່ງດູ ບໍ່ມີເລື່ອຍບໍ່? ບໍ່ມີ ແລ້ວເຈົ້າພັດມານີ້ເຂົາເລີຍເຮີ ເອົາມືເລີຍ. ຊ່າງເພິ່ນມາແນວນີ້ ເຂົາບໍ່ໃຫ້ເພິ່ນເລື່ອຍໃຫ້ນີ້ ມືເລີຍ. ເຮົາເຫັນຢູ່ມື້ວານນີ້ນະ ເຮົາບໍ່ກ້າເລີຍ. ອັນແຫຼະກັບເອົາ ມັນເອົາມືແລ້ວ ລະເອົາມືເສົານີ້ຕົວນີ້ ຕັດເຮົາ ກໍເປັນເພງເກນນະ. ມັນຈະສຽງດັງເປິງເປິງເປິງ. ຕັດໂລດ ບໍ່ເປັນຫຍັງດອກ ຕັດເບິ່ງດູ. ແທະຍາວແລ້ວ ມັນໄດ້ແທະອີກ ເບິ່ງ ປີ້ນ ປີ້ນ ຍັບໄປດູ ຊິພັນ ຍັບໄປນັ່ງຢູ່ດູ. ເອົາແມ່ເຮົາແທະແລ້ວ ຕັດ ກຽນຢູ່ນີ້ກ່ອນກໍໄດ້. ເອົາລອງເບິ່ງ. ຫ້າມກິນເຂົ້າ ຫ້າມກິນນ້ຳ. ຄັນເຮັດຄັນໄດນີ້ຫ້າມກິນເຂົ້າ. ແລ້ວຄົນນີ້ນະໂສ້ ໂສ້. ຄັນເຮັດບັນໄດບໍ່ເປັນນີ້ບໍ່ໄດ້ຜົວເດ້ເພິ່ນວ່າ. ອັນນີ້ກໍຢູ່ເວງພຸ້ນແຫຼະ ໂສ້ນີ້ນະ. ຕັດບໍ່ ທຳງານຢູ່ເວງກໍ ໝຸນໆ ໂສ້ເອົາ. ໝຸນ ໝຸນແຫຼະ ບໍ່ແມ່ນພີນ ພີນຫວາ. ມັນຄືຂີ້ຫຼາຍແທ້. ທາງຊ່າງເພິ່ນຫາໄດ້ມາບໍ່ມື້ນີ້? ເມືອແລ້ວ ເມືອແລ້ວ. ຄືເມືອແຕ່ເຊົ້າແທ້ ເພິ່ນມາຈັກໂມງຫັ້ນນະ? ມາແຕ່ເຊົ້າ. ເພິ່ນມາເທພັງໄວ້ ເພິ່ນມາເທພື້ນມັນນີ້ເນາະ. ອໍ ຫຼັງຈາກນັ້ນເພິ່ນກໍເມືອ. ວານນີ້ ໂອ້ ເຂົາມາສາຍແລ້ວເນາະ ຈົນຄ່ຳພຸ້ນເລີຍ. ເພິ່ນເຮັດຈັກຄົນອັນນີ້ນະ? ສອງພໍ່ລູກ ສອງພໍ່ລູກເພິ່ນ. ສອງພໍ່ລູກ ລາວກັບລູກລາວ. ເພິ່ນເປັນຄົນບ້ານໃດນະ? ນາປອດ ກົດຫີນ. ເອົາເບກກົດຫີນ. ອໍ ນາປອດ ທາງເຂົ້າມານີ້ແຫຼະເນາະ. ແມ່ຊິບໍ່ເບກບ້ານນາປອດເບກ. ນາປອດ ເອົາເບກກົດຫີນ. ມັນເປັນແຄ່ນາປອດນີ້ນະ. ຄືວ່າຢູ່ພາຂອງຜູ້ກໍມີແມ່ຄົນໜຶ່ງ. ເພິ່ນກໍເອົາໄປເອົາພາຜົງຫາແລ້ວກໍປະ. ກໍລູກເພິ່ນກໍໄປ ລູກລາວກໍໄປທຳງານ ນະ ມັນບໍ່ງາມລະ. ໃສ່ແຫຼະຊ່ຳນະ. ເອົາເບິ່ງເດີ ຊ່ຳກັນຢູ່ບໍ່ໂຕນີ້? ນີ້ ຈັກແຂກກໍຄືວ່າປາຄໍໜຶ່ງນະ. ມັນມີຫຼຸດບໍ່? ປາຄໍນີ້ບໍ່? ປາຄານີ້ບໍ່? ກໍຕັ້ງທີ່ຕົວອື່ນນະ. ຕັ້ງໃຫ້ເບິ່ງດູນ້ອງເຕັ້ນ. ເຈົ້າກໍບໍ່ເທິງບໍ່ຈັກນະ. ນັ້ນນະ ຫຼຸດໂພດນັ້ນນະ. ຍາວແທ້. ເບິ່ງ ເອົາກ່າຍລອງເບິ່ງດູ. ກ່າຍສີໜຶ່ງໆນະ. ກະເຮົາກໍເອົາໜຶ່ງອອກມາ. ກໍບໍ່ໄດ້ຍາວແລ້ວຊັ້ນ ພໍດີຊ່ຳນີ້ນະ. ນະ ກຽນຢູ່ນີ້ອີກ ກຽນເຂົ້າ. ແມ່ນ ກຽນຕີນມັນອີກ ກຽນຕີນມັນເຂົ້າອີກ. ບໍ່ຕ້ອງກຽນ ມັນກໍກຽນເຂົ້າກໍໄດ້. ບໍ່ແມ່ນຫົວຄັນໄດເນາະ ບໍ່ແມ່ນບັນໄດຂຶ້ນເຮືອນຊ້ຳ. ເຕະຂີ້ດິນ. ລົມ ເອົາແທກ ວັດແທກມາ. ອັນນີ້ ໂອ້ຍ ສ່ຳກັນ. ກຽນລົງໃຫ້ມັນຮອດນີ້ ສ່ຳກັນນີ້ ນີ້ ກຽນລົງນີ້ໃຫ້ມັນຮອດນີ້ ສ່ຳກັນນີ້. ຮະ? ອັນນີ້ຜົວ ອັນນີ້ເມຍ. ຜົວກັບເມຍນີ້ບໍ່ໄດ້ເອົາສ່ຳກັນບໍ່? ອໍ ຍາວກວ່າ. ອັນນີ້ຜົວ ອັນນີ້ເມຍ. ເອົາຕົວນີ້ຕັດ ຕັດຫັ້ນ. ຕົວນີ້ເມຍເດ້ ຕົວນີ້ຜົວເດ້. ຕັດນີ້ ຕັດຫັ້ນ ຕັດໃຫ້ມັນຄ້າງຄໍໄວ້ ມັນຈັ່ງບໍ່ແຕກ. ຕັດທີ່ຈະເຈີດມາພີ້ ມັນຈັ່ງຈະເຈີດມາທາງໜ້າພີ້. ກຽນໃຫ້ມັນລອບກ່ອນ ມັນຊິແຕກ. ຕັດທີ່ເຈີນມາຂ້າງນອກພີ້ ນ້ອງເຕັ້ນ ຕັດເຈີນມາພີ້ ບໍ່ໃຊ່ແຫຼະ ມັນຍັງບໍ່ແຕກ ອັນນັ້ນຈະດຶກຜ້າມາທາງນີ້ໄດ໋. ໄດ້ຢູ່ ໄດ້ຢູ່ ອັນນີ້ລະ. ໂອ້ຍ ເກນບໍ່ໄດ້ ມັນຄືຂີ້ຫຼາຍແລ້ວບໍ່ ບໍ່ງາມເລີຍເນາະ ນີ້ໂຫເດ້. ຂັ້ນບັນໄດບໍ່ນະຮະ? ໄມ້ຄານ ນີ້ຜູ້ສ້າງເຮືອນໃນເຂດແລ້ວນີ້ນະ ແມ່ນວ່າຍັງຈະແລ້ວແລ້ວບັດນີ້ນະ. ເອົ້າ ພໍແຫຼະ ປະໄວ້ຫັ້ນກ່ອນນ້ອງເຕັ້ນ ດຽວພາອັນພໍ່ແມ່ພີ່ນ້ອງ FC ມາເລາະເບິ່ງບ່ອນພີ້ກ່ອນມາ ອັນນີ້ຫາໄມ້ແບບບໍ່ນີ້ນະ? ໄມ້ແບບບໍ່? ໄປພຸ້ນ ຍ່າງ ໄມ້ແບບ ໜ້າຈະເອົາມາຕີແບບ ຕີແບບເທຄານເຮືອນເຈົ້ານີ້ແຫຼະ ເອົາຢູ່ຫັ້ນ ອັນນີ້ເນາະ ເພິ່ນມາຂຸດແຕ່ວານນີ້ບໍ່? ແຕ່ວ່າຂຸດນະ ແຕ່ວ່າເພິ່ນຫາກມາເທເຊົ້ານີ້. ໂດຍ ມື້ວານນີ້ລາວມາຂຸດ ແລ້ວກະເຊົ້ານີ້ລາວມາເທອັນນີ້ໃສ່. ເບິດປູນຈັກສອບເພິ່ນເທມາ ສອບໜຶ່ງບໍ່? ບໍ່ຮູ້ເລີຍ. ບໍ່ຮອດສອບຊ້ຳ ເພາະວ່າເພິ່ນ ມື້ວັນພຸດນີ້ຕັ້ງເນາະ. ໂດຍ. ຊິໄດ້ບ້ານຢູ່ເປັນຂອງຕົວເອງແລ້ວບັດນີ້ເນາະ. ໂດຍ. ດີໃຈບໍ່? ດີໃຈ. ດີໃຈຫຼາຍເນາະ. ດີໃຈແຮງ. ດີໃຈແຮງກັບໃຈຫຼາຍກໍດຽວກັນຫັ້ນແຫຼະ ກໍຄືການເຮັດ ເພິ່ນເຮັດສອງຫ້ອງບໍ່ນີ້ນະ? ເຮັດໜ້າມັນປິ່ນອອກມາພີ້ເນາະ. ໂດຍ. ແຕ່ວ່າຕົວນີ້ຈະເປັນຫຼັງບ້ານ ສົມມຸດວ່າເຮັດແລ້ວເຈົ້າຊິຢູ່ຫ້ອງໃດ? ຫ້ອງນັ້ນ ຫ້ອງແມ່ ຫຼືຫ້ອງເຈົ້າຕົວນັ້ນ? ເອົ້າ. ບໍ່ຮູ້ເລີຍ. ຊິເລືອກຕົວໃດ? ສົມມຸດໃຫ້ເລືອກກ່ອນ ເລືອກທາງໃດ? ຢູ່ທາງນີ້ກໍໄດ້. ທາງນີ້. ໂດຍ. ແມ່ຢູ່ຫັ້ນ. ແມ່ຢູ່ຫັ້ນ ຕົວນີ້ຈະເປັນຫ້ອງເປີງຂ້າງນອກ ໂດຍ ບ່ອນຊຸມນຸມ ນັ່ງປີໃໝ່. ປີໃໝ່ກໍຊິຮອດແລ້ວເນາະ. ບໍ່ມີຮອດເງິນເລີຍ. ປີໃໝ່ ຕ້ອງຂຸດຂຽດ ໄປຫາຂຸດຂຽດມາຂາຍ ກໍຍັງມີເງິນ. ບໍ່ມີ. ຂຽດບໍ່ໄດ້ມີບໍ່ແຖວນີ້ນະ? ໄປການກະຍັງບໍ່ຢາກມີປານໃດ. ເບິດບໍ່? ແຖວນີ້ອາຫານອຶດ ແບບອາຫານແບບທຳມະຊາດ ແບບຫາກິນຂຸດຂຽດ ໜໍ່ໄມ້ ເຮົາໄປຫາໜໍ່ໄມ້ມື້ນີ້ໄດ້ແຕ່ຖ້ວຍໜຶ່ງ. ຄືວ່າໃກ້ໜ່ວຍພູ ຈັ່ງບໍ່ມີຫຍັງບໍ່ໜ່ວຍພູນີ້ ເຄີຍໄປບໍ່? ບໍ່. ບໍ່ເຄີຍໄປນະ ໄກເຕີບບໍ່ນີ້ນະ? ໄກຫັ້ນແຫຼະ. ອັນນີ້ເຮັດອັນນີ້ຫັ້ນນະ ໄກ ແຕ່ເຊົ້ານີ້ຈົນຄ່ຳ ຈະໄດ້ຮອດ. ຍ່າງໄປ ຫຼືຂີ່ລົດຫະ? ຂີ່ລົດກະຄ່ຳ ຍ່າງກະຄ່ຳ. ອັນນີ້ຫັ້ນໃດ? ໂດຍ. ອັນນີ້ເຮັດໃກ້ໆ ອັນນີ້ຫັ້ນໃດ? ອັນພາກທາງนู้ນນະ ບ້ານພໍ່ເຮົາ. ອໍ ຂ້າມພູຕົວນີ້ໄປ. ແນມເບິ່ງຄືໃກ້ໆ ຈັ່ງຊັ້ນນີ້ນະ. ບໍ່ ບໍ່ໄກ. ຄືວ່າແນມເຮັດໃບໄມ້ນະ ພູແດງນັ້ນ ພູນັ້ນແຫຼະ. ຂີ່ລົດໄຖໄປຈົນຄ່ຳມາຮອດເຮືອນ. ບໍ່ ຂອງເພິ່ນໄປຂູດຄ່ຳເນາະ ມັນບໍ່ໄກປານໃດມັ້ງ. ໄກ ຂີ່ລົດໄປເພື່ອຊິຮອດອັນນັ້ນນະ ມັນແນມເບິ່ງຊື່ໆ ເປັນແຕ່ແບບແນມເບິ່ງແລ້ວມັນຄືໃກ້ແບບໄປແລ້ວ. ບໍ່ຮອດຈັກເທື່ອ. ຄິດວ່າໃກ້. ບໍ່ ອໍ ພູສັງແຮ່ເດ້. ພູສັງແຮ່ພຸ້ນນີ້ນະ. ໂດຍ. ອໍ ພູທາງເລກເກົ້າບໍ່ນີ້ນະ? ໂດຍ. ອໍ ມັນກໍແນມເຫັນຮອດພີ້ເນາະ. ທາງນັ້ນນະ ບ້ານພໍ່ເຮົາເດ້ ທາງນັ້ນ ອັນແນມເບິ່ງນະ ບ້ານພໍ່ເຮົານະຄືໃກ້ໆກວ່າ. ບ້ານໃດພໍ່ເຈົ້າ? ບ້ານແກ້ງແດງ. ແກ້ງແດງ ເມືອງດຽວກັນນີ້ບໍ່? ຫຼືຄົນລະເມືອງ? ອາດສະພອນ ບ້ານແກ້ງແດງ ທາງເລກ 10 ພຸ້ນນະ. ປີກາຍ ປີກ່ອນນັ້ນນະ ເຄີຍ ເຮົາກໍໄປຢູ່ພຸ້ນ ຫາກໍມາຢູ່ນຳແມ່ນີ້. ພູທາງເລກ 10 ພີ່ນ້ອງເອີຍ ກັບບ່າວແອນກໍເຄີຍໄປຢູ່ຫັ້ນ ທາງເລກ 10 ທາງເລກ 10 ມັນຈະຂຶ້ນອັນບ້ານຈຸດສຸມໂນນວິໄສເນາະ. ແກ້ງມຸມໂນນວິໄສ. ຈຸດຊຸມໂນນວິໄສພຸ້ນ ໂນນວິໄສ ກ່ອນຈະຮອດແກ້ງມຸມ. ຈຸດຊຸມໂນນວິໄສທາງນັ້ນ ໄປພຸ້ນເລີຍ ຕໍ່ໆຂຶ້ນໄປເທິງຫັ້ນລະ ບໍ່ເຄີຍໄປ. ສະແດງວ່າອັນພູນີ້ຢູ່ໃກ້ຈຸດຊຸມໂນນວິໄສພຸ້ນນີ້ນະ. ໂດຍ. ຫຼືວ່າກາຍຫັ້ນໄປອີກ? ຮູ້ແລ້ວນີ້ ພູມາ ມັນຍາວມາໄປຊີ້ເນາະ. ໂດຍ. ພູແຮ່ມັນສູງຂຶ້ນໄປນະ ບິນພູອັນນັ້ນຂຶ້ນແນ່. ເຈົ້າເຄີຍປີນບໍ່? ເຂົາວ່າພໍ່ເວົ້າ. ພໍ່ເວົ້າແລ້ວເວົ້າຕົວະ. ເຈົ້າກໍເຄີຍເຮັດໄມ້ເຮັດຫຍັງເດ້ຕອນນັ້ນ. ໄມ້ຂະຍຸງບໍ່? ໄມ້ດູ່ ໄມ້ປະດົງ ໄມ້ແຕ້ ຂາຍຕອນ ຕັ້ງແຕ່ຕອນເຮົາຍັງນ້ອຍພຸ້ນແຫຼະ ແລ້ວກໍລາວເສຍແລ້ວກໍມາ ແມ່ເຮົາລົບຄືນມາແລ້ວກໍທຸກຍາກລຳບາກ ຊອກຫາກິນແບບນີ້ແລ້ວບໍ່ມີຮອດເຮືອນຢູ່ ຕອນນັ້ນ. ບັດນີ້ກໍຊິມີບ່ອນຢູ່ແລ້ວບັດນີ້ ອີກ ແລ້ວກໍແຍ່ອີກເບິ່ງ. ນີ້ແຫຼະເຮືອນພາແມ່ເຮເພິ່ນວ່າ. ດຽວອັນບ່າວແອນຈະຮຽນແບບພາສາຜູ້ໄທນຳນ້ອງເຕັ້ນກ່ອນຈັກໜ່ອຍເນາະພີ່ນ້ອງເນາະ ພໍດີວ່າມາແຖວນີ້ຈັ່ງຊິໄດ້ເຂົ້າໃຈພາສາເພິ່ນນະ. ແຕ່ຖາມວ່າເຂົ້າໃຈບໍ່ພາສາເພິ່ນເວົ້າ ກໍເຂົ້າໃຈ ມັນກໍບໍ່ໄດ້ຍາກດອກພີ່ນ້ອງ. ຍົກຕົວຢ່າງວ່າບ້ານເຮົາເອີ້ນນີ້ຈະເອີ້ນພາແມ່ກະແຕະ ຫຼືພາແມ່ເຮຍເນາະພີ່ນ້ອງ ແຕ່ວ່າເພິ່ນຈະເອີ້ນພາແມ່ເຮ ພາແມ່ເຮ ມັນກໍຕ່າງກັນ. ແຕ່ວ່າພາສາເວົ້າກັບພາສາຂຽນອັນດຽວກັນບໍ່? ເວົ້າຫັ້ນ ອັນເວົ້າຫັ້ນແບບນີ້ແຫຼະ ຄັນວ່າຂຽນນະເປັນພາສາລາວ ແບບພາສາອ້າຍເວົ້າເນາະ ຂຽນນີ້ເນາະ. ໂດຍ ເປັນອັນພາສາເວົ້າເລີຍ ແບບພາສາລະອັນຢູ່ໃນປຶ້ມຫັ້ນນະ ແບບ ບົດທີ 1 ນີ້ກໍຂຽນແບບນີ້ເນາະ. ໂດຍ ຖ້າເວົ້າພາສາບ້ານເຈົ້າບົດທີ 1 ວ່າໄດ້ຊະ? ກໍເວົ້າຄືກັນ ແຕ່ວ່າບາງຄຳມັນແຕກຕ່າງກັນຊື່ໆ. ເວົ້າອັນ ກໍເວົ້າແບບອ້າຍເວົ້າຫັ້ນແຫຼະ ແຕ່ວ່າມັນເປັນບາງຄຳນະແຕກຕ່າງກັນຫັ້ນນະ. ຄືບ້ານອ້າຍເອີ້ນໄມ້ຄານ ບ້ານເຈົ້າເອີ້ນໄມ້ຫຍັງ? ກໍໄມ້ຄານ. ໄມ້ຄານຄືກັນ ໄມ້ຄານ. ຕ່າງແຕ່ໄມ້ກະແຕະ ພາກະແຕະ ພາແມ່ເຮຍ ພາແມ່ເຮ. ແຕ່ຈະເອີ້ນຈະແບບພາແມ່ເຮເນາະພີ່ນ້ອງເນາະ. ບາງຄຳຊື່ໆມັນແຕກຕ່າງກັນ. ມັນກະ ກໍເວົ້າພາສາລາວຄືກັນ. ຄັນຄືງົວກັບຄວາຍນີ້ເດ້ ບ້ານຈະເອີ້ນ ກໍເວົ້າຄືກັນ ງົວຄວາຍ ງົວຄວາຍ ງົວຄວາຍເນາະພີ່ນ້ອງ. ກະ ງົວຄວາຍ ແຕ່ວ່າມາບ້ານວ່າອັນນີ້ຈະເອົາງົວ ງົວເນາະພີ່ນ້ອງ ງົວຄວາຍ ແບບວ່າອ່ານຕາມສັບພາສາໃນປຶ້ມເລີຍ ພາສາທ້ອງຖິ່ນໃຜມັນເນາະ. ແມ່ນຫຍັງຊະອັນນັ້ນນະ? ຜັກກາດ. ພາໄປເບິ່ງດູ ຊິຂໍເມືອຄັດສົ້ມນີ້ ຊິໃຫ້ບໍ່? ໂດຍ ຄັນວ່າຊິ ມັນບໍ່ພໍຕາກິນນະ ມັນເປັນອັນນັ້ນ. ເວົ້າຫຍອກນີ້ແຫຼ້ວ ນີ້ແຫຼະເນາະພີ່ນ້ອງ. ບໍ່ໄດ້ໃສ່ຝຸ່ນແມ່ນບໍ່ນີ້? ບໍ່. ຄືບໍ່ໃສ່ໃຫ້ມັນແດ່? ຢູ່ໃນຂີ້ດິນນີ້ເລີຍ ແມ່ເຮົາວ່າມັນງາມຢູ່. ໂອ້ ມັນບໍ່ງາມອັນນີ້ນະ ຄັນເຮົາໃສ່ຝຸ່ນມັນຊິຕົ້ນໃຫຍ່ກວ່ານີ້. ຝຸ່ນຂີ້ງົວນະມາໃສ່ ເອົາອັນຂີ້ງົວມາໃສ່ ແລ້ວກໍເອົາອີ່ຫຍັງມາໃສ່ ມັນກໍພໍແຕ່ສ່ຳນີ້ແຫຼະ. ເພາະວ່າໃສ່ໜ້ອຍເດ້ ຕ້ອງໃສ່ຫຼາຍໆ ໃສ່ຫຼາຍເລີຍ. ອັນນັ້ນນະ ໝາກຫຸ່ງ ເບ້ຍໝາກຫຸ່ງ. ເບ້ຍໝາກຫຸ່ງ ຜັກເນາະໂຕນະ. ໃຜເອົາເບ້ຍໝາກຫຸ່ງມາໃຫ້ມາປູກອັນນີ້ນະ? ແມ່ເຮົາ. ຄືນ້ອຍແທ້ ເອົາມາຕິດ ມັນຕາກແດດ. ປູກເສົານີ້ ມັນຊິສະລະງ່ອງແຫຼະ. ມັນຈະກະຈີດແຫຼະ. ຮູ້ຈັກບໍ່ຄຳວ່າກະຈີດ? ຮູ້ຈັກ. ກະຈີດເຈິງນະ. ດຽວຕົ້ນມັນຊິຕາຍເນາະພີ່ນ້ອງເນາະ. ອັນນີ້ກໍບໍ່ແມ່ນກໍໄດ້ຍິນເພິ່ນເວົ້າມາຊື່ໆດອກ. ຮູ້ຈັກແຕ່ບາງອັນ ບາງຄຳ. ມີຢູ່ບໍ່ຄົນລາວສູງແຖວນີ້ນະ? ບໍ່. ບໍ່ມີບໍ່ຜາຍທາງນີ້? ມີກໍຢູ່ແຖວບ້ານກະຕ່ອງ. ທາງໃດບ້ານກະຕ່ອງ? ບໍ່ຮູ້ເລີຍ ອັນໄດ້ຍິນແມ່ເຖົ້າວ່າບ້ານກະຕ່ອງ. ອັນເຮົາໄປກຸດຈານມື້ນັ້ນ ໄດ້ຍິນເຂົາເວົ້າບະເລາະເຈາະແຈະ ບະເລາະເຈາະແຈະ ເຂົາວ່າອີ່ຫຍັງວ່າ ແຖວນີ້ກໍມີລາວເທິງວ່າ. ໜ້າກຸດຈານນີ້ ມີບໍ່ລາວເທິງ? ບໍ່ມີ ແຕ່ວ່າເຂົາຢູ່ເນາະ ແລະເຂົາເຂົ້າມາ ອັນເຂົ້າໄປຊື້ເຄື່ອງຫັ້ນນະ ຊື້ຕູ້ແດ່ອີ່ຫຍັງແດ່ ເຮົາໄດ້ຍິນເຂົາເວົ້າບະເລາະເຈາະແຈະ. ບະເລາະເຈາະແຈະ ນ້ອງເຕັ້ນລາວວ່າ. ອັນທາງໄດ້ 10 ສະຫຼາຍດອກ. ຫຼາຍທາງນີ້ ທາງນີ້ຫຼາຍນີ້ແມ່ນເບິດນີ້ ຈຸດຊຸມນຸມມີໄຊນີ້ແມ່ນເບິດນີ້ເນາະ. ແມ່ນ. ຈຸດຊຸມນຸມມີໄຊລົງມາພີ້ ແລ້ວກະແຖວບ້ານອັນນັ້ນນະ ຫຼາຍໆ ບ້ານແກ້ງແດງ ແລ້ວກະມີບ້ານລາວເທິງອີກຄັນ ແລ້ວກະບ້ານ ມີຫຼາຍແຖວນັ້ນ ແຖວນີ້ບໍ່ເຫັນມີໃດ ໄດ້ຍິນແຕ່ເຂົາເວົ້າອັນແຖວ ກະມີຢູ່ແຖວບ້ານກະຕ່ອງ. ມື້ນັ້ນແຫຼະເຮົາຖາມເຂົາວ່າ ແຖວນີ້ກໍມີລາວເທິງບໍ່? ເຂົາວ່າມີ ບ້ານກະຕ່ອງ ແຕ່ບໍ່ຮູ້ວ່າໄປທາງໃດເລີຍ ບ້ານກະຕ່ອງບໍ່ເຄີຍໄປໃສ ຢູ່ແຕ່ໃນເຮືອນ ແລ້ວກໍໄປກົ້ນມັນ ມາຈາກກົ້ນມັນນະຄ່ຳ ແລ້ວກໍຢູ່ເຮືອນ. ໂດຍ ອັນນີ້ແຫຼະພີ່ນ້ອງເອີຍ ມາອັບເດດ ກຽມຈະຕັ້ງບ້ານໃຫ້ທາງນ້ອງເຕັ້ນເພິ່ນພາຍໃນເລັວໆນີ້ເນາະ. ມື້ວັນທີໃດນະຊິຕັ້ງນະ? ເອົາບອກ FC ເພິ່ນດູ. ວັນພຸດ. ວັນພຸດ ຍັງອີກຈັກມື້? ຍັງອີກສອງມື້. ຍັງອີກສອງມື້. ສອງມື້ສາມມື້ນີ້ແຫຼະ. ກໍຄືການຕັ້ງບ້ານນີ້ຈະຫາຍາດຕິພີ່ນ້ອງເຈົ້າແຖວນີ້ບໍ່ມາຍໍຊ່ອຍ? ໂດຍ. ຫຼືວ່າຊ່າງເພິ່ນຍໍກັນສອງຄົນ? ຊ່າງ. ງແດ່ ແລ້ວກະນ້ອງແມ່ເຮົາ ສອງສາມຄົນ ສີ່ຄົນ. ສອງສາມ ໄທບ້ານໃກ້ໆ ບໍລິເວນໃກ້ຄຽງນີ້ແຫຼະເນາະ ເພິ່ນມາຊ່ອຍ. ເຮົາ ທັງອັນຊ້າງນຳ ແລ້ວກະລູກຊ້າງຜູ້ໜຶ່ງ ຫົກຄົນເຈັດຄົນກໍໄດ້ແລ້ວເນາະ ຍໍເທື່ອລະເສົາ ບໍ່ແມ່ນຍໍເທື່ອລະຫຼາຍເສົາເນາະ ພີ່ນ້ອງເນາະ. ເອົາ ກໍປະມານນີ້ແຫຼະ ກໍມີແຕ່ວ່າຖ້າ EP ຕໍ່ໄປກໍນີ້ແຫຼະ ຈະມາເບິ່ງເພິ່ນຕັ້ງເຮືອນຕັ້ງຊານໃຫ້ທາງນ້ອງເພິ່ນ ຫຼັງຈາກນີ້ກໍຊິໄດ້ມີບ່ອນຢູ່ບ່ອນເຊົາໄດ້ ພີ່ນ້ອງເອີຍ. ບ່ອນນີ້ກໍຖ້າວ່າສົມມຸດວ່າເຮົາເຮັດແລ້ວກໍຊິໄດ້ມ້າງແລ້ວເນາະ ຕົວນີ້ເນາະ. ໂດຍ. ຫຼືວ່າບໍ່ມ້າງເພິ່ນກໍວ່າຊິເຮັດບ່ອນດັງໄຟເພິ່ນວ່າເນາະ. ເອົາ ກະຊັ້ນກະມື້ໜ້າມື້ໃນເດີ ອ້າຍຊິມາໃໝ່ເດີ. ໂດຍ. ເອົາ ສະບາຍດີ. ເອົາ ພີ່ນ້ອງເອີຍ ມາຮອດນີ້ກະຈະເປັນຊ່ວງທ້າຍຄລິບເດີ. ກະຫຼັງຈາກນີ້ກະນີ້ແຫຼະ ຈະຖ່າຍຄລິບທີ່ທາງຊ່າງເພິ່ນຍໍບ້ານເນາະ ພີ່ນ້ອງ. ກະຄືການຍໍບ້ານນີ້ກະຖືກວັນພຸດແຮມ 10 ຄ່ຳເນາະ ພີ່ນ້ອງເນາະ. ກະດຽວກະເປັນຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດຕິດຕາມຕອນຕໍ່ໄປນະ ພີ່ນ້ອງເນາະ. ແລ້ວກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຄລິບແຕ່ຕົ້ນຈົນຈົບ. ຈັ່ງໃດກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.